ດີເພິ່ນສາດສອງຜືນ. ໂດຍ. ກະຕິບເຂົ້ານຳ. ມັນຈະແຄບແດ່ເນາະ ຕົງນີ້ເນາະ. ບໍ່ເປັນຫຍັງ ຂ້ອຍນັ່ງສູງໆເອົາກໍໄດ້ດອກ. ໂດຍ. ໃສ່ລູກນະນອນບໍ່? ໂດຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າພີ່ນ້ອງເອີຍເນາະ. ນີ້ກໍມາພົບມາພໍ້ກັນຍາມທ່ຽງໆ ພີ່ນ້ອງເອີຍ ແດດຂະໜາດເນາະ. ບໍ່ແດດບັດຮ້ອນກະດອກກະເດຍແທ້ນີ້ ແດດໄໝ້ແດດເຜົາຂະໜາດເລີຍເນາະ. ມື້ນີ້ກໍມາທຳໜ້າທີ່ເປັນສະພານບຸນ ເປັນສະພານບຸນໃຫ້ທາງຜູ້ໃຫຍ່ໃຈດີເນາະ ຄືຄຸນປ້າ ເອົາ ເວົ້າໄປແລ້ວ ຄຸນປ້າ ຄຸນຍາຍ ຂໍອະໄພ ຄຸນຍາຍບົວເນາະ ພີ່ນ້ອງເນາະ ທີ່ວ່າເຮົາພາເພິ່ນໄປຫາພໍ່ລູກແປດນັ້ນແຫຼະເນາະ ແລ້ວກໍໄປຫານາງຄຳ ແລະ ລ່າສຸດນີ້ເພິ່ນແບບຝາກເງິນ ແລ້ວກໍຂອງເນາະ ມາໃຫ້ກັບຄອບຄົວນ້ອງພາມີສີສະເໝີຫັ້ນແຫຼະ. ແຕ່ວ່າມາມື້ນີ້ເອົາເຂົ້າມາໃຫ້ຢູ່ໃນວ່າເຮືອນປູ່ເຮືອນຍ່າເຂົາເນາະ ເຮົາກໍບໍ່ເຄີຍເຂົ້າມາຈັກເທື່ອ ແລະ ເຮົາກໍບໍ່ເຄີຍຮູ້ອີກເນາະວ່າເຮືອນຫຼັງນີ້ເປັນເຮືອນປູ່ເຮືອນຍ່າຂອງເຂົາເນາະ. ເດີພີ່ນ້ອງເດີ ຜູ້ໃດເຂົ້າມາເບິ່ງມາຊົມກໍຝາກກົດໄລກົດແຊກົດຕິດຕາມເນາະ ເປັນກຳລັງໃຈໃຫ້ບ່າວລາວພາເພີນແດ່ເດີເນາະ. ກໍມື້ນີ້ກໍຍັງບໍ່ໄດ້ໄປຖ່າຍຜູ້ສາວໂສດເທື່ອພີ່ນ້ອງເອີຍເນາະ. ທີແລກນະສາວໂສດຕິດຕໍ່ມາແລ້ວ ບາດນີ້ວ່າຊິໄປໄທແລ້ວ ເພາະວ່າ ກໍເລີຍລໍເພິ່ນເນາະ. ບໍ່ຫຼາຍຢ່າຫ່າງ ຖ່າຍເຂົ້າໄປເລີຍໄດ໋ນີ້ເນາະ. ປາດໂທ້ ມາຢູ່ກັນຫຼາຍຄົນແທ້ບາດ. ຮະ ພີ່ ມານັ່ງທາງນີ້ ພີ່. ປາດໂທ້ ໂດຍ ໂດຍ ສະບາຍດີແດ່ແມ່. ປູຢູ່ນີ້ໂລດກໍໄດ້ນີ້ເນາະ. ເອົາລະ ຄືແດດແທ້ ຄືຮ້ອນແທ້. ເຮືອນໃຜເກາະອັນນີ້ນະ? ຄົນໃດປ້າເຈົ້ານະ? ເສື້ອລາຍ ຜູ້ປິ່ນໜ້າມານະບໍ? ບໍ່ໄດ້ອອກໄປຢູ່ໃດຖຽງນະ? ບໍ່ທັນໄດ້ອອກ ສັງກະສີກໍບອກໄປແລ້ວ ລົມພັດ. ສັງກະສີກໍໄປເບິດແລ້ວ ສັງກະສີກໍໄປເບິດແລ້ວ. ເອົ້າ ຂອງຜູ້ໃຫຍ່ໃຈດີເພິ່ນສາດສອງຜືນ. ໂດຍ. ກະຕິບເຂົ້ານຳ. ມັນຈະແຄບແດ່ເນາະ ຕົງນີ້ເນາະ. ບໍ່ເປັນຫຍັງ ຂ້ອຍນັ່ງສູງໆເອົາກໍໄດ້ດອກ. ໂດຍ. ໃສ່ລູກນະນອນບໍ່? ໂດຍ. ນອນຫຼັບແລ້ວ. ພາມີມີຫຍັງຊິເວົ້າບໍ່ນີ້? ຄືບໍ່ມີແຫຼະຄູ່ມື້ນີ້. ເວົ້າແລ້ວແມ. ໄປເຮັດຫຍັງເກາະ ໄປດົງນະ ໄປເຮັດຫຍັງ? ໄປເຜົາອ້ອຍໃຫ້ເພິ່ນ ກໍຕັດອ້ອຍ ຕັດອ້ອຍແລ້ວ ແລ້ວກໍລົງມາ. ໂອ້ ວ່າຊິໄປໃໝ່ ຍັງໄປຈັບຫຍ້າສວນຢາງເພິ່ນ. ກໍຄືໄປຮັບຈ້າງເນາະ? ໂດຍ ໄປຮັບຈ້າງ. ເອົາລະ ຊຸມເຈົ້ານອນຢູ່ໃສຊັ້ນ? ນອນນຳກັນນີ້ແຫຼະ. ເທິງເຮືອນໃຫຍ່ນີ້? ໂດຍ. ໃສປູ່ຍ່ານະ? ນັ່ງຢູ່ເປນີ້ບໍ່? ໂດຍ. ຄົນນີ້ປູ່ ຄົນນັ້ນຍ່າ. ໂດຍ. ເພິ່ນກໍຍ່າງບໍ່ໄດ້ ເພິ່ນ. ໃຜຍ່າງບໍ່ໄດ້? ຍ່າງ ຕົກຫົວກະໄດ. ປູ່ກໍຕາບອດເດ້. ລາວຕົກ. ໃຜຕາບອດ? ປູ່. ບໍ່ເຫັນບໍ່? ລາວບໍ່ເຫັນຫົງເບິ່ງໜຶ່ງ. ອັນນີ້ເຮືອນແຕ່ກົກແຕ່ເຄົ້າເພິ່ນບໍ່ນີ້ນະ? ໂດຍ ເຮືອນແຕ່ກົກແຕ່ເຄົ້າ ລະລາວຊື້ດິນ ປ້າຊື້ດິນລະມາປຸກນຳລາວ. ອັນນີ້ຂີ້ໄພບໍ່ ຫຼືປີສັງນີ້? ອັນນີ້ເຮືອນນ້ອຍເຂົາ ລາວຢາກນອນເດ້. ແຕ່ວ່າເຮັດກິນຢູ່ລຸ່ມພີ້ເນາະ? ໂດຍ ເຮັດກິນ ແຕ່ວ່າເຮັດຢູ່ເທິງພຸ້ນ. ບໍ່ ເຮືອນໃຫຍ່ກໍມັນນອນ ມັນຝົນຕົກລະຢູ່ບໍ່ໄດ້ ມັນໂຫ ສັງກະສີເກົ່າລະ. ສັງກະສີ. ໄປໄດ້ ພາມີບໍ່ໄດ້ຫຼິ້ນເຟສແລ້ວບໍ່? ຫຼິ້ນບໍ່ໄດ້. ໂທລະສັບຕາຍບໍ່? ໂທລະສັບກໍຕາຍ. ມື້ນີ້ຄືໄດ້ຢາງຫຼາຍແທ້ຊະບໍ່? ບອກແມ່ ສີສະເໝີ. ກິນຢູ່ບໍ່ຂະໜົມນະ? ເຫັນຢູ່ຂະໜົມໃນກະຕ່ານະ ເຫັນຢູ່? ບອກແມ່. ຫຶ? ເຫັນ. ຢາກຢູ່ບໍ່? ໂດຍ. ໂດຍ. ຢາກຢູ່. ຢູ່ກັນຈັກຄົນໃນຄອບຄົວນີ້? ລູກລາວສອງຄົນ ລາວບໍ່ໄດ້ມານຳ ຢູ່ເຊໂນ. ມາແຕ່ພໍ່ລາວ ເຂົາໄດ້ມານຳຢູ່ເດ້. ອັນນີ້ເຂົາເຈົ້າມາຫຼິ້ນບໍ່ ຫຼືວ່າເຮືອນລາວຢູ່ນີ້ໂລດ? ເອີ ດິນລາວຊື້ ກໍລາວກໍມາຢູ່ນຳກັນນີ້ແຫຼະ. ເອີ ແລ້ວເຮືອນໃຜຊະ ເຮືອນປູນນະ? ເຮືອນປູນອັນນັ້ນ ເຮືອນໄທບ້ານເຂົາເຈົ້າມາຢູ່ໃໝ່ເດ້. ເຮືອນເຂົາມາຢູ່ໃໝ່ ເຂົາຍັງໄປນອນກົ້ນມັນຢູ່ດົງ. ເຂົາໄປຮັບຈ້າງ. ອັນນີ້ເງິນເພິ່ນຝາກມາໃຫ້ເນາະ. ເງິນ 1000 ພີ່ນ້ອງເອີຍ ອ່ະ 1000 ບາດ ກໍພໍດີແລກເປັນເງິນກີບເອົາມາໃຫ້. ໂອ້ຍ ຂອບຄຸນ ຂໍຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີ ໃຫ້ຢູ່ດີມີແຮງ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າເດີ. ທາງບ່າວລາວກໍໃຫ້ຢູ່ດີມີແຮງຄືກັນ. ໂດຍ ໂດຍ ໂດຍ. ເດືອນເທົ່າໃດໄປເຜົາອ້ອຍໃຫ້ເຂົານະ? ເພິ່ນໃຫ້ເດືອນ 1.2 ລ້ານ ຊື້ເຂົ້າກິນເບິດແລ້ວຊອບໜຶ່ງ. ເດືອນລະ 1.2 ລ້ານ. ໂດຍ ໄດ້ເດືອນດຽວໜຶ່ງ ໄປຢູ່ນຳອ້ອຍເພິ່ນເບິດ ແລ້ວກະຈັ່ງເຮົາກໍມາ. ອໍ ອ້ອຍເຮັກຕາດຽວໜຶ່ງນະ. ຢ່າເຜົາແລ້ວບັດນີ້ນະ? ຢ່າແລ້ວ ເພິ່ນລະໃຫ້ໄປຢູ່ສວນຢາງເພິ່ນບັດນີ້. ເພິ່ນໃຫ້ໄປຢູ່ສວນຢາງ ໄປສັບຫຍ້າ. ອ້ອຍເຂົາປູກໃໝ່ນະ? ອ້ອຍລາວຕັດ ເຂົາຕັດໄປຂາຍ ປັ່ນຂາຍເດ້. ໂອ້ ຄັນບໍ່ເຜົາແລ້ວ ຢ້ານມັນເສຍຊະບໍ່ ຫຼືວ່າງົວຄວາຍ ຫຼືຄົນລັກ? ລາວຢ້ານຄົນຈູດ. ອໍ ລາວຄົນຢ້ານຄົນຈູດ ກໍໄດ້ວ່າເຜົາອ້ອຍປູກໃໝ່ ມັນເຜົາອ້ອຍອັນໃຫຍ່ນະບໍ່ຊະ? ໂດຍ ລາວຢ້ານເຂົາຄົນຈູດເດ້ ແຖວນັ້ນເຂົາຕັດເບິດເລີຍ. ບັດນີ້ເພິ່ນຕັດເບິດເລີຍ ແລ້ວຊຸມເຮົາກໍລົງມາ. ອອກມາພັກຜ່ອນສອງສາມມື້ ແລ້ວຊິຂຶ້ນໄປຕໍ່ອີກ. ເຂົ້າສວນຢາງບໍ່ບາດນີ້? ເຂົ້າສວນຢາງ ເຂົ້າໄປເສຍຫຍ້າສວນຢາງເພິ່ນບາດນີ້. ເຈົ້າຂອງດຽວກັນ? ໂດຍ ເຈົ້າຂອງດຽວກັນ. ສວນຢາງຍາມນີ້ກໍໄດ້ເສຍຫຍ້າບາດນີ້. ເພິ່ນຊິປູກໃໝ່ເດ້. ເພິ່ນຊິປູກໃໝ່ ແລ້ວເພິ່ນໃຫ້ເສຍຫຍ້າອອກກ່ອນ. ເປັນຕາເມື່ອຍເດ້ເນາະ ເສຍຫຍ້າຍາມນີ້ແດດໆຊະ. ໂດຍ ເສຍຫຍ້າ ຫຼືວ່າລໍບັດຢາງເພິ່ນປູກໃໝ່ພຸ້ນບໍ່? ບໍ່ ເພິ່ນຊິຮຸນແລ້ວ ແລ້ວເດືອນໜ້ານັ້ນແຫຼະ ເພິ່ນຊິໄຖ ແລ້ວເພິ່ນຊິປູກ. ເພິ່ນຊິເຮັດຮ່ອງປູກ. ໄອ້ລູກສາວກໍໄປໂຮງຮຽນຢູ່ບໍ່ນີ້? ໂດຍ ລູກສາວ ໄປຄູ່ມື້ບໍ່? ໄປຢູ່ ໄປ. ເພິ່ນເປັນໄອ ເພິ່ນປອດຂຶ້ນຫວ່າງໃດນີ້ ເພິ່ນບໍ່ໄດ້ໄປ ພັກໄດ້ທິດໜຶ່ງບໍ? ນ້ຳນະໄປເຈາະໄວ້ນະ ໄດ້ໄປໃຊ້ຢູ່ບໍ່? ໂດຍ ໄປ ເຮົາກໍໄປໃຊ້ຢູ່. ມັນບໍ່ໄດ້ລົງບໍ່ນ້ຳນະ? ບໍ່ ບໍ່ໄດ້ລົງນ້ຳ. ຄືວ່າແນວສູບແນວສີບກໍບໍ່ມີ ມັນຫັກຊະບໍ່? ໂດຍ ມັນຫັກ ຫັກມື້ລົມແຮງມື້ນັ້ນ. ຄືຫັກໄວຫັກວາແທ້ ມື້ນັ້ນໄປສ່ອງເບິ່ງວ່າ ເອົ້າ ຄືເຫັນເອົາເຊືອກຜູກເກາະໄວ້ຢູ່. ແມ່ນ ເອົາເຊືອກຜູກໄວ້. ນຶກວ່າລູກຫຼິ້ນໃຫ້ຫັກບໍ່ ຫຼືວ່າແນວໃດ? ມັນນ້ຳຂຶ້ນ ແລ້ວກໍມັນດອນ ທໍ່ດອນຂຶ້ນ ແລ້ວມັນ ນັ່ງດີໆ ຮັບພີ່ ນັ່ງມາຫັນໜ້າເບິ່ງກ່ອນ. ບັດເຮັດເງິນ ບັດຢາກໄດ້ເງິນໝໍນີ້ກໍ ເບິ່ງນຳແມ່ ປິ່ນໃສ່ກ້ອງພຸ້ນ. ຮູ້ຈັກບໍ່ເງິນນະ? ບອກແມ່. ໂດຍ ຮູ້ຢູ່. ເອີ ວ່າແລ້ວ ເວົ້າໄປ ໂດຍ ບາດນີ້ ເອົາແລ້ວ ຂະໜາດວ່າໂດຍ ໂດຍ ຍັງບໍ່ໂດຍເລີຍ ເອີ ເພາະວ່າ ເອີຍ ທ້າວສີສະເໝີ. ໂດຍ ຍັງບໍ່ໄດ້ໄປໂຮງຮຽນແມ່ນບໍ່ໝໍນີ້ນະ? ບໍ່ໄດ້ໄປ ໝໍນີ້ໄປເອົານ້ອງ ເອື້ອຍເຂົ້າໂຮງຮຽນແລ້ວກະ ບໍ່ມີຜູ້ເອົານ້ອງ. ບັດເອື້ອຍໄປໂຮງຮຽນ. ໂດຍ ໝໍນ້ອງນີ້ໄປເອົານ້ອງໃຫ້ພໍ່ກັບແມ່. ໂດຍ ຊິຮຽນຮອດໃດ ເອື້ອຍນະ ຮອດຫ້ອງໃດລະປີນີ້ ປ.5 ບໍ່? ສາມ ປ.3 ແມ່ນຢູ່ ປ.3 ຢູ່. ຈັກຊິຮອດຫ້ອງໃດແຫຼະ ຕາມກຳລັງ ຄັນບໍ່ມີເງິນສົ່ງແລ້ວກໍແລ້ວແຫຼະເນາະ. ໂດຍ. ບໍ່ມີເງິນສົ່ງແລ້ວກໍແລ້ວແຫຼະ. ໄດ້ຮຽນຄູ່ມື້ຢູ່ບໍ່ ໄປໂຮງຮຽນນະ? ຂຽນຊື່ເຈົ້າຂອງເປັນແຫຼະ ພາມີ? ເປັນ. ເປັນແລ້ວບໍ່? ເປັນ. ມີຫຍັງແດ່ເປັນຂອງຊຸມເຈົ້ານະ? ບໍ່ມີ. ຜົວເມຍນະ? ບໍ່ມີຫຍັງ ບໍ່ມີຫຍັງເລີຍ. ເຮືອນກໍເຮືອນມູນເດ້ ອັນນີ້ກໍ ຕໍ່ດິນຫັ້ນລະລາວຊື້ນະ ດິນນະລາວຊື້ລະ ລາວ ທໍ່ໃນນານະບໍ່? ໂດຍ ທໍ່ໃນນາຫັ້ນແຫຼະ. ອໍ ບໍ່ມີຫຍັງໄປຫັ້ນ. ລົດໄຖນີ້ກໍລາວຂາຍນາແລ້ວ ລາວເຫຼືອຊື້ນາແລ້ວ ລາວຊື້ລົດໄຖໄວ້. ເອົາຍົນເອົາຊະບໍ່? ເອົານາຍົນເອົາຊະບໍ່ ຫຼືແນວໃດ? ນາເຂົາປັນກັນ ເຂົາປັນກັນແລ້ວລະ ເຂົາຂາຍຢູ່ແຕ່ບ້ານເດ້. ເຂົາຂາຍຢູ່ບ້ານແລ້ວເຂົາມາຊື້ຢູ່ພີ້ ຊື້ຢູ່ພີ້ແລ້ວເຂົາປັນກັນເບິດແລ້ວ. ອໍ ເປັນພູດໃຜພູດມັນເບິດແລ້ວ ກໍເຫຼືອເທົ່ານັ້ນແຫຼະ ຊິໄປໄຮ່ນັ້ນແຫຼະ. ລົດໄຖນີ້ກໍລົດໄຖມູນນັ້ນແຫຼະ ລາວຊື້ນາມາແລ້ວກໍເລີກຊື້ນາໃຫ້ ແລ້ວກໍເຂົາກໍຊື້ນາກັບລົດໄຖ. ແລ້ວໃຜແຊນເບິ່ງເພິ່ນ ປູ່ຍ່າຊຸມເຈົ້ານີ້ແບບ ກໍເບິ່ງນຳກັນຢູ່ນີ້ລະ ຢູ່ນຳກັນນີ້ລະ. ຖ້າສົມມຸດວ່າຊຸມເຈົ້າແຍກອອກໄປຢູ່ພຸ້ນນະ ກໍຈະເຮົາອອກ ໃຜຊິຫາສູ່ເພິ່ນກິນຢູ່ນີ້ ມີແຕ່ປ້າບໍ່? ມີແຕ່ລາວຫັ້ນແຫຼະ. ມີແຕ່ລາວຫັ້ນແຫຼະຫາສູ່ກິນ. ນາງພາມີນີ້ແຫຼະຢູ່ນຳ ລາວບໍ່ໄດ້ໃຫ້ອອກນຳ. ປ້າຄືວ່າຍັງຜູ້ງາມຢູ່ເນາະ ໜ້າຂາວເປິນເວີນຢູ່. ໂດຍ ຄົນນະບໍ່? ໂດຍ ແຕ່ວ່າລູກລາວກໍໃຫຍ່ເບິດແລ້ວແມ່ນບໍ່? ລູກລາວເປັນບ່າວເບິດແລ້ວ. ຜູ້ຊາຍເບິດເນາະ? ຜູ້ຊາຍເບິດ. ບໍ່ໄດ້ໄປຫຼິ້ນທາງໃດບໍ່ ພາມີ? ໄປ. ມັນໄດ້ສຽງໝູແຊວໆຢູ່ນະແມ່ນບໍ່? ໄປຮອດພຸ້ນບໍ່? ອັນນີ້ແມ່ນມັນໃກ້ວັດແລ້ວບໍ່ຫື? ແມ່ນ ໃກ້ວັດ ວັດເດ້. ເອົ້າ ດຽວໄປ ບໍ່ແມ່ນວັດຕິອັນນີ້ນະ? ວັດແລ້ວຕອນນີ້. ເນາະ ມັນໃກ້ວັດອີ່ຫຼີອັນນີ້. ໂດຍ ຕິດວັດຍາແກ້ວ. ແມ່ນ ໃກ້ວັດຍາແກ້ວ. ອັນນີ້ກໍເປັນຜູ້ໃຫຍ່ໃຈດີທາງຝັ່ງໄທເນາະ ພີ່ນ້ອງເນາະ. ໂດຍ ທາງຍາຍບົວແຫຼະ ຄືເຮົາເວົ້າຫັ້ນແຫຼະ. ໂດຍ ເພິ່ນໃຫ້ບ່າວລາວພາເພີນເປັນສະພານບຸນໃຫ້. ທີແລກລາວກໍວ່າຊິມາເອງລາວ ແຕ່ວ່າລາວເມື່ອຍ. ໂດຍ ລາວເດີນທາງໄປຫາອັນລູກແປດໄກຫຼາຍໆ ລາວເມື່ອຍ. ໂດຍ ກໍເລີຍຝາກໃຫ້ເຮົາເປັນທຸລະໃຫ້. ໂດຍ ສາດສອງຜືນ ຕິບເຂົ້າສອງໜ່ວຍ ແລ້ວກໍກະຕ່ານຳ ຂະໜົມນຳ. ໂດຍ ນີ້ແຫຼະ ກະຕ່າເຂົ້າດົງ ຕິບເຂົ້າກໍໄປໃສ່ເຂົ້າກິນຢູ່ດົງ. ໂດຍ ສາດກໍໄປປູນອນຢູ່ດົງ. ຫຼືວ່າເຂົາມີບ່ອນໃຫ້ຢູ່ບໍ່? ເຂົາມີຕູ້ມີຖຽງຢູ່ລະຫວາ? ແມ່ນ ຖຽງກໍສ່ຳຕູບເຮົາຢູ່ໃນນາຫັ້ນແຫຼະ. ເພິ່ນປຸກຖຽງບໍ່ຫຼາຍແລ້ວນັ້ນນະ. ນ້ຳເດ້ຊະ? ນ້ຳກະແກ່ຢູ່ບ້ານເພິ່ນອອກມາ. ໂອ້ ນຶກວ່າມີນ້ຳບາດົງບາດານ. ບໍ່ ບໍ່ມີ ເຂົາ ເພິ່ນເຊົ່າດິນເຂົາເດ້. ໂອ້ ເຊົ່າດິນເຂົາແລ້ວ ບໍ່ໄດ້ມີ ຂໍຊື້ດິນນຳເຂົາແລ້ວ ເຂົາບໍ່ຂາຍໃຫ້ ແລ້ວເພິ່ນເຊົ່າ. ນຶກວ່າດິນເຂົາເຈົ້າເອງ. ບໍ່ແມ່ນ ດິນເຂົາ. ໄປພໍໄດ້ຊື້ເຂົ້າກິນ ພຸ້ນລະໃກ້ລົງນາ ພຸ້ນຊິມາ ຈັກມື້ໃດລະຊິໄດ້ລົງມາອີກ ຄັນໄດ້ໄປອີກກະ. ໄປຊັບ ບາງເທື່ອເຮົາກໍບໍ່ໄດ້ນອນ ເຮົາທ່ຽວເອົາ ມັນປະບ້ານນາຄູນີ້. ປະບ້ານນາຄູ. ໂດຍ ສວນຢາງເພິ່ນປະບ້ານນາຄູ. ບ້ານນາຄູໄປທາງໃດ? ເຮົາໄປທາງບ້ານດົງມີຢູ່ນີ້ເດ້. ໂອ້ ຊຸມເຈົ້າເຂົ້າທາງນັ້ນແມ່ນບໍ່? ໂດຍ. ຄັນວ່ານາຄູມັນກໍຕ້ອງເຂົ້າທາງນັ້ນ. ໂດຍ. ເຮົາຊິເອົາຖ່ານ ເອົາໄມ້ມາຈູດຖ່ານຢູ່ໜ້ານີ້. ເອົາ ສູ້ຕໍ່ໄປແຫຼະຊີວິດເນາະ. ໂດຍ. ແຕ່ລະຄົນກໍຕ້ອງມີຈຸດໝາຍ ແລ້ວກໍເປົ້າໝາຍໃຜມັນ ພີ່ນ້ອງເອີຍ. ໂດຍ. ຝາກເປັນກຳລັງໃຈໃຫ້ເນາະ. ໂດຍ. ລູກສາມຄົນແລ້ວ. ໂດຍ. ລູກນະນອນຢູ່ໃນເປນະ. ໂດຍ. ມັນບໍ່ຮ້ອນຕິຢູ່ໃນເປຫັ້ນນະ? ຮ້ອນຫັ້ນແຫຼະ. ມັນຮ້ອນ. ມັນຫາກໍນອນ. ເບິ່ງເດີ ຂໍອະນຸຍາດເບິ່ງເຮືອນເພິ່ນກໍ ກໍຊິເປັນປະມານນີ້ແຫຼະພີ່ນ້ອງເອີຍ. ໂດຍ. ມັນກໍຊົງແບບເກົ່າໆ ໂບຮານໂບລານນັ້ນແຫຼະ ເຮືອນໄມ້ເນາະ ເສົາໄມ້ ເສົາຝັງດິນອີກຕ່າງຫາກ. ໂດຍ. ອ່ະ ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ໂດຍ. ກະຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍເນາະ. ກະຢູ່ດີມີແຮງ ຮັກແພງແບ່ງປັນກັນຄືເກົ່າ. ນ້ອງພາມີບໍ່ມີຫຍັງຢາກຝາກເຖິງຜູ້ຫຼັກຜູ້ໃຫຍ່ເພິ່ນບໍ່? ເວົ້ານຳແມ່. ຫຶ? ບໍ່ມີຫຍັງຊິຝາກເຖິງພໍ່ໃຫຍ່ແມ່ໃຫຍ່ບໍ່? ເວົ້ານຳແມ່. ຮະ? ເວົ້ານຳແມ່. ເວົ້າຫຍັງ? ບໍ່ກ້າ ບໍ່ຈັກແນວຊິເວົ້າ. ຕອນນັ້ນໂທໄປຄືເວົ້າຫຼາຍ ເວົ້າເປັນແຕ່ສາບັດພໍເວົ້າອອກກ້ອງນັ້ນນີ້ບໍ່ເປັນ. ໂອ້. ບໍ່ເວົ້າ ບໍ່ກ້າ. ໂດຍ. ພາມີ ຂອບບຸນຂອບຄຸນເພິ່ນນະແມ່. ຂອບໃຈເດີ. ທາງຜູ້ໃຫຍ່ໃຈດີເພິ່ນ ຂອບໃຈເພິ່ນນະແມ່. ອ່ະ ຕາມນັ້ນແຫຼະ ຄົນບໍ່ກ້າແນວໃດກໍຄືບໍ່ກ້າແຫຼະພີ່ນ້ອງເອີຍ. ໂດຍ. ເນາະ ຕ້ອງກ້າແໝ. ເວລາເວົ້າກັບພໍ່ກັບແມ່ກໍຍັງກ້າ. ເວົ້ານະແມ່. ເນາະ ເຮົາເປັນນັກຮຽນເຮົາຕ້ອງກ້າ. ໂດຍ. ກ້າເວົ້າກ້າຄຸຍ. ກ້າເວົ້າ ບໍ່ກ້າເວົ້າກ້າຄຸຍ. ເຫັນກັນຕະຫຼອດຍັງຊິບໍ່ກ້າ. ເອົາເດີພີ່ນ້ອງເດີເນາະ. ເອົາ ສະບາຍດີ ສະບາຍດີ. ໂດຍ ສະບາຍດີ.